ບົດທີ 6 ການເທຣດທອງຄຳ, Forex ແລະ Binary Option. ໃນບົດນີ້ເຮົາຈະມາເບິ່ງສາມຕະຫຼາດທີ່ເປັນທີ່ນິຍົມທີ່ສຸດໃນກຸ່ມນັກເທຣດສາຍເກັງກຳໄລ, ເຊິ່ງແຕ່ລະຢ່າງມີກົນໄກທີ່ແຕກຕ່າງກັນດັ່ງນີ້. ສຳລັບມື້ນີ້ທຸກຄົນເນາະ ເດີນທາງມາຮອດບົດທີ 6 ແລ້ວເນາະ, ສຳລັບບົດຮຽນທີ່ຂ້ອຍໄດ້ເຜີຍແຜ່ລົງໄປເນາະ, ໂຕນີ້ກະຈະມາເວົ້າເຖິງການເທຣດທອງຄຳເນາະ, Forex ແລະ Binary Option ເນາະ. ຄືແນ່ນອນແຕ່ລະການເທຣດເນາະ ແຕ່ລະສາມຕະຫຼາດນີ້ກະເອີ້ນວ່າເປັນທີ່ນິຍົມຫຼາຍເນາະ, ຫຼາຍເລີຍແຫຼະເນາະ ສຳລັບສາຍເກັງກຳໄລນີ້ເນາະ. ຄືຫຼັກໆ ຄືຂ້ອຍເອງກະເທຣດ Binary Option ເນາະ, ກະສາມາດທີ່ຈະສຶກສາເນາະ ເກັບກຳຄວາມຮູ້ກັບມັນກະຄ່ອນຂ້າງທີ່ຈະຫຼາຍເນາະ, ແລ້ວກະເປັນທີ່ນິຍົມຫຼາຍວ່າຊັ້ນຊະເນາະ. Forex ນີ້ກະຖືວ່າເຫັນເຂົາເຈົ້າເທຣດຫຼາຍເລີຍເນາະ, ຂ້ອຍກະໄດ້ເຂົ້າໄປສຶກສາເນາະ, ໄດ້ສະໝັກເປີດບັນຊີ ແລ້ວກະລອງເທຣດເບິ່ງ ກະຖືວ່າໂອເຄຢູ່ເນາະ, ແຕ່ຂ້ອຍບໍ່ໄດ້ສຶກສາລົງເລິກເທົ່າ Binary Option ເນາະ. ສຳລັບທອງຄຳເນາະ ຂ້ອຍກະເທຣດເປັນປະຈຳເນາະ, ເທຣດເກືອບວ່າທຸກມື້ເນາະ, ເທຣດໃນຮູບແບບສະປອດເນາະ ສຳລັບທອງຄຳ. ໂອເຄ ສຳລັບມື້ນີ້ເນາະ ເຮົາຈະມາທຳຄວາມເຂົ້າໃຈນຳກັນເລີຍເນາະ ວ່າການເທຣດທອງຄຳ, ເທຣດ Forex ແລະ ເທຣດ Binary Option ນີ້ເນາະ ມັນມີກົນໄກແຕກຕ່າງກັນແນວໃດເນາະ. ໄປໜ້າທີໜຶ່ງ, ມື້ນີ້ຈະມາເວົ້າເຖິງ Forex ເນາະ ຫຼືວ່າ Foreign Exchange ເນາະ. Forex ແມ່ນຕະຫຼາດການເງິນທີ່ໃຫຍ່ທີ່ສຸດໃນໂລກ, ເອີ້ນວ່າເປັນຕະຫຼາດການເງິນເນາະ, ໂດຍມີມູນຄ່າການຊື້ຂາຍຫຼາຍກວ່າ 6 ລ້ານລ້ານໂດລາຕໍ່ມື້, ເຫັນບໍ່? ແນ່ນອນເນາະ ເອີ້ນວ່າເຂົາເຈົ້ານິຍົມເທຣດເນາະ ສຳລັບ Forex ເນາະ. ມັນແມ່ນການເທຣດທີ່ເກັງກຳໄລຈາກອັດຕາແລກປ່ຽນເງິນຕາລະຫວ່າງສອງສະກຸນເງິນ, ເຫັນບໍ່ເນາະ? ຄືສອງສະກຸນເງິນນີ້ກະແນ່ນອນເນາະ, ຍົກຕົວຢ່າງໃສ່ວ່າ ເງິນຢູໂຣເນາະ ແລ້ວກະເງິນ USD ບໍ ເງິນໂດລາບໍ ຫຍັງບໍ ປະມານນັ້ນເນາະ. ຫຼັກການເຮັດວຽກບາດນີ້ເນາະ, ຄູ່ເງິນ ຫຼືວ່າ currency pairs ເນາະ ໃນ Forex ເນາະ, ເງິນຕາຈະຖືກເທຣດເປັນຄູ່ສະເໝີເນາະ. ຕົວຢ່າງເຊັ່ນເນາະ ເງິນຢູໂຣເນາະ ເງິນ USD ເນາະ, ນີ້ໝາຍເຖິງຄູ່ເງິນຢູໂຣເນາະ ຕໍ່ເງິນໂດລາສະຫະລັດ, ເຫັນບໍ່ເນາະ? ສຳລັບຕົວນີ້ USD ເນາະ ຕໍ່ JPY ເນາະ, ເງິນໂດລາສະຫະລັດຕໍ່ເງິນເຢນຍີ່ປຸ່ນເນາະ, ເຫັນບໍ່ເນາະ? Base currency and co-currency ເນາະ, ໃນຄູ່ຢູໂຣເນາະ USD ເນາະ, ຢູໂຣກໍຄື base currency ເນາະ, ສະກຸນເງິນຫຼັກເນາະ, ວ່າ USD ນີ້ co-currency ເນາະ. ບໍ່ຮູ້ວ່າອ່ານຖືກບໍ່ພາສາອັງກິດກັນເນາະ, ສະກຸນເງິນອ້າງອີງເນາະ. ອັນນີ້ການຊື້ຂາຍ buy sell ເນາະ, buy long ເນາະ, ເມື່ອທ່ານຄາດການວ່າ base currency ເນາະ ຈະແຂງຄ່າຂຶ້ນເນາະ ເມື່ອປຽບທຽບກັບ co-currency ເນາະ, ເຊັ່ນວ່າ buy euro ເນາະ USD ໝາຍເຖິງການຄາດການວ່າເງິນຢູໂຣນີ້ເນາະ ຈະແຂງຄ່າຂຶ້ນເນາະ, sell ເນາະ short ເນາະ ເມື່ອທ່ານຄາດການວ່າ base currency ເນາະ. ເວົ້າງ່າຍໆເດີທຸກຄົນເດີ, ພາສາງ່າຍໆເນາະ, ສຳລັບຂ້ອຍ ຂ້ອຍຈະຍົກຕົວຢ່າງໃສ່ວ່າ ເອົາເປັນເງິນກີບຊະເນາະ, ເອົາເປັນເງິນກີບເລີຍ, ເງິນກີບກັບເງິນໂດລາເນາະ. ຖ້າສົມມຸດວ່າເຮົາ buy ນີ້ເນາະ, ເຮົາ buy ນີ້ເນາະ, ເຮົາ buy ເງິນກີບໄປເນາະ, ຍົກຕົວຢ່າງວ່າເປັນເງິນກີບເລີຍເນາະ, ເຮົາ buy ໄປປຶບນີ້ ໝາຍຄວາມວ່າເຮົາຄາດການວ່າເງິນກີບນີ້ຈະແຂງຄ່າເນາະ, ຈະແຂງຄ່າ ແລະ ເງິນ USD ເນາະ ຫຼືວ່າເງິນໂດລານັ້ນຈະອ່ອນຄ່າລົງເນາະ, ເຮົາກໍເລີຍທຳການ buy ເນາະ. ຖ້າ sell ນີ້ຄືການຂາຍອອກເນາະ, ຄືແບບເງິນກີບມັນຈະອ່ອນຄ່າເນາະ, ເຮົາຈະຂາຍແລ້ວກໍໄປຖືເງິນໂດລາເນາະ, ປະມານນັ້ນເນາະ. ເຮົາຈະກຳໄລເນາະ, ກຳໄລນີ້ໄລ່ເປັນ PIPS ເນາະ, ຕົວນີ້ເນາະ PIP ເນາະ ຫຼືວ່າ percentage in point ເນາະ, ເຊິ່ງແມ່ນຫົວໜ່ວຍວັດແທກການປ່ຽນແປງຂອງລາຄາເນາະ. ມັນຈະທຳກຳໄລຈາກລາຄາສ່ວນຕ່າງເນາະ, ລາຄາສ່ວນຕ່າງເນາະ, ຄືຕົວຢ່າງວ່າ ເຮົາຖືເງິນກີບໄວ້ເນາະ ແລະ ເງິນກີບແຂງຄ່າຂຶ້ນເນາະ ມູນຄ່າມັນສູງຂຶ້ນເນາະ. ຖ້າສົມມຸດວ່າເຮົາຊື້ໃນຈຳນວນ ຍົກຕົວຢ່າງວ່າ ໃນ ນະ ປັດຈຸບັນເນາະ ໃນ ນະ ປັດຈຸບັນນີ້ເງິນກີບ 1000 ເນາະ ບໍ່ເອີ້ນວ່າເປັນ 1000 ຊະເນາະ ເພາະວ່າມັນກະຄ່ອນຂ້າງທີ່ຈະຫຼາຍເນາະ ຄ່ອນຂ້າງທີ່ຈະຫຼາຍເລີຍ ຖ້າປຽບທຽບໃສ່ເນາະ ເພາະວ່າເງິນໂດລາເນາະ 22 ເນາະ ຕີ 22 21 ນີ້ປະມານ ເອີ້ນວ່າຫຼາຍເຕີບເນາະ 200,000 ເນາະ 200,000 ປາຍ ສຳລັບເງິນກີບກະເນາະ. ແຕ່ທີ່ຈິງກະ ຖ້າເຮົາປຽບທຽບໃສ່ດີໆເນາະ 1 ເນາະ 1 ໂດລານີ້ກະ 21 22 ພັນເນາະ. ໂອເຄ ເມື່ອກີ້ນີ້ເວົ້າຜິດເດີທຸກຄົນເດີ 1 USD ເນາະ ເທົ່າກັບ 22 ພັນເນາະ 22 ຫຼືວ່າ 21 ພັນກີບເນາະ ໃນເຣດອັດຕາການແລກປ່ຽນໃນປັດຈຸບັນເນາະ. ບາດນີ້ປັດໄຈຜັກດັນລາຄາເນາະ ຂ່າວເສດຖະກິດເນາະ ຂ່າວເສດຖະກິດເນາະ ຂໍ້ມູນວ່າງງານ ອັດຕາເງິນເຟີ້ເນາະ GDP ຂອງປະເທດຕ່າງໆເນາະ ອັດຕາດອກເບ້ຍ ການປັບຂຶ້ນຫຼືວ່າລົງເນາະ ດອກເບ້ຍຂອງທະນາຄານກາງເນາະ ສະຖານະການການເມືອງເນາະ ຄວາມບໍ່ສະຫງົບ ຫຼືວ່າການເລືອກຕັ້ງເນາະ ຄືຕົວຢ່າງວ່າສົງຄາມບໍ່ ຫຼືວ່າມີການປະຊຸມອີ່ຫຍັງຕ່າງໆເນາະ ອັນນີ້ກະມີຜົນເນາະ ມີຜົນເນາະ ທີ່ເຮັດໃຫ້ລາຄາຂອງເງິນຕາ ຫຼືວ່າສິນຊັບເນາະ ກໍຄືຕະຫຼາດ Forex ນີ້ເນາະ ເວົ້າງ່າຍໆຄືຕະຫຼາດ Forex ເນາະ ມັນມີການປ່ຽນແປງລາຄາເນາະ. ທີ່ຈິງຖາມວ່າຂ້ອຍກະເຄີຍເທຣດມານີ້ກະພໍມີຄວາມຮູ້ບໍ່ ກະມີໜ້ອຍໜຶ່ງເນາະ ເອີ້ນວ່າມີໜ້ອຍໜຶ່ງເນາະ ສຳລັບໂຕນີ້ ແຕ່ເຮົາສາມາດໄປເສີດຄົ້ນຫາເພີ່ມເຕີມໄດ້ເນາະ Forex ເນາະ ກະທຸກຄົນຈະໄດ້ເຂົ້າໃຈແບບເຈາະເລິກກວ່າເກົ່າເນາະ. ໂອເຄ ເພາະວ່າຂ້ອຍກໍບໍ່ໄດ້ເນັ້ນເນາະ ໃນການເທຣດ Forex ປານໃດເນາະ ກໍເລີຍເອົາຂໍ້ມູນມາແບບກະທັດຮັດແບບນີ້ທຸກຄົນເນາະ. ວ່າແລ້ວກໍໃຫ້ທຸກຄົນຈື່ງ່າຍໆເນາະ ສຳລັບ Forex ເນາະ ແມ່ນຕະຫຼາດການເງິນທີ່ໃຫຍ່ທີ່ສຸດໃນໂລກເນາະ ໂດຍມີມູນຄ່າການຊື້ຂາຍນີ້ ເຫັນບໍ່ 6 ລ້ານລ້ານເນາະ ໂດລາຕໍ່ມື້ເນາະ. ມັນແມ່ນການເທຣດເກັງກຳໄລຈາກອັດຕາແລກປ່ຽນເງິນຕາ ເຫັນບໍ່ ລະຫວ່າງສອງສະກຸນເງິນເນາະ ຕົວນີ້ເລີຍເນາະ ໃຫ້ທຸກຄົນຈື່ງ່າຍໆເນາະ. ຕົວຕໍ່ມາບາດນີ້ເນາະ ທອງຄຳເນາະ ທອງຄຳນີ້ແນ່ນອນຫຼາຍຄົນຮູ້ເນາະ ແລ້ວກໍຫຼາຍຄົນເທຣດ ຫຼາຍຄົນລົງທຶນເນາະ ສຳລັບທອງຄຳເນາະ. ທອງຄຳແມ່ນສິນຊັບທີ່ໄດ້ຮັບຄວາມນິຍົມສູງສຸດໃນຕະຫຼາດການເງິນເນາະ ເພາະມີສະພາບຄ່ອງສູງເນາະ ເປັນສິນຊັບປອດໄພ safe haven ເນາະ. ໃນຍາມທີ່ເສດຖະກິດ ຫຼື ການເມືອງໂລກມີຄວາມຜັນຜວນເນາະ ເຫັນບໍ່ເນາະ ໃນປັດຈຸບັນທຸກຄົນເນາະ ເກີດສົງຄາມເນາະ ເຮັດໃຫ້ທອງຄຳນີ້ລາຄາພຸ່ງຂຶ້ນໄປແຮງເນາະ ເພາະວ່າຄົນສ່ວນຫຼາຍກໍນຳເງິນເນາະ ຈາກຊັບສິນທີ່ມີຄວາມສ່ຽງເນາະ ວ່າຈະເປັນຄຣິບໂຕບໍ່ເນາະ ກໍຂາຍ ເຮັດໃຫ້ບິດຄອຍລົງເນາະ ຫຼືວ່າຂາຍຫຸ້ນເນາະ ແຕ່ລະບໍລິສັດເນາະ ມາເກັບເງິນ ເອີ້ນວ່າເປັນຮັກສາມູນຄ່າຂອງເງິນ ກໍຄືທອງຄຳນີ້ແຫຼະເນາະ ເຮັດໃຫ້ຫຼາຍໆຄົນນັ້ນເນາະ ຫັນມາເກັບທອງຄຳ ເຮັດໃຫ້ລາຄາທອງຄຳນັ້ນຂຶ້ນເນາະ. ມາເບິ່ງປັດໄຈທີ່ສົ່ງຜົນກະທົບຕໍ່ລາຄາທອງຄຳເນາະ. ລາຄາທອງຄຳບໍ່ໄດ້ຂຶ້ນລົງແບບສຸ່ມເນາະ ແຕ່ມັນຂຶ້ນຢູ່ກັບປັດໄຈຫຼັກໆດັ່ງນີ້ເນາະ. ໜຶ່ງ ຈະເປັນຄ່າເງິນໂດລາເນາະ USD ເນາະ Index ທອງຄຳມີຄວາມສຳພັນແບບກົງກັນຂ້າມກັບເງິນໂດລາເນາະ ເອີ້ນວ່າກົງກັນຂ້າມກັບເງິນໂດລາເນາະ ນະ. ຖ້າເງິນໂດລາແຂງເນາະ ທອງຄຳຈະຖືກລົງເນາະ ຖ້າເງິນໂດລາອ່ອນຄ່າ ທອງຄຳຈະແພງຂຶ້ນ ເຫັນບໍ່ເນາະ. ບາດນີ້ອັດຕາດອກເບ້ຍເນາະ Fed Interest Rate ເນາະ ຖ້າທະນາຄານກາງອາເມລິກາ ຫຼືວ່າ Fed ຂຶ້ນດອກເບ້ຍ ຄົນຈະຫັນໄປຖືເງິນໂດລາຫຼາຍຂຶ້ນ ເຮັດໃຫ້ລາຄາທອງຄຳນັ້ນຕົກເນາະ. ບາດນີ້ເງິນເຟີ້ເນາະ Inflation ເນາະ ທອງຄຳຄືສິນຊັບທີ່ໃຊ້ຮັກສາມູນຄ່າເນາະ ເມື່ອເງິນເຟີ້ສູງເນາະ ເງິນສົດມີຄ່ານ້ອຍລົງ ຄົນຈຶ່ງແຫ່ກັນມາຊື້ທອງຄຳເພື່ອປ້ອງກັນຄວາມສ່ຽງເນາະ ເຫັນບໍ່ ສຳລັບຕົວນີ້ເລີຍເນາະ. ສອງ ຊ່ວງເວລາທີ່ທອງຄຳສະວິງແຮງເນາະ ການຮູ້ເວລາຈະຊ່ວຍໃຫ້ທ່ານບໍ່ຕ້ອງເຝົ້າ ຈໍຕະຫຼອດທັງວັນເນາະ. ຕະຫຼາດເອີຣົບເນາະ ອັນນີ້ເປັນຕະຫຼາດເປີດເນາະ 14 ໂມງຫາ 16 ໂມງເນາະ ໂຕນີ້ເອີ້ນວ່າສະວິງແຮງແລ້ວເນາະ ໂມງນີ້ເນາະ. ສຳລັບຕະຫຼາດເອີຣົບນີ້ ໂມງນີ້ຄ່ອນຂ້າງທີ່ຈະສະວິງແຮງເນາະ ລາຄາເລີ່ມມີການເຄື່ອນໄຫວເນາະ. ອັນນີ້ຕະຫຼາດເມກາເນາະ 19 ໂມງຫາ 23 ໂມງ ຈະເປັນຊ່ວງທີ່ສະວິງແຮງທີ່ສຸດເນາະ ເພາະມີການປະກາດຕົວເລກເສດຖະກິດສຳຄັນຂອງເມກາເນາະ ເຊັ່ນ CPI ເນາະ Non-Farm ເນາະ Non-Farm Payroll. ບາດນີ້ສາມເຕັກນິກການເທຣດທອງຄຳເບື້ອງຕົ້ນເນາະ ການໃຊ້ແນວຮັບແນວຕ້ານເນາະ Support ຫຼືວ່າ Resistance ເນາະ. ທອງຄຳມັກຈະມີພຶດຕິກຳຢ້ຳລາຄາເທົ່າ ລາຄາບໍ່ສາມາດຜ່ານຈຸດໃດຈຸດໜຶ່ງໄປໄດ້ຫຼາຍຄັ້ງເນາະ. ນັ້ນຄືຈຸດທີ່ສຳຄັນຂອງການເຂົ້າຊື້ຫຼືຂາຍເນາະ. ການເບິ່ງເທຣນເນາະ ຢ່າເທຣດສວນເທຣນໃຫຍ່ເນາະ. ຖ້າກາບເປັນຂາຂຶ້ນ ອັບເທຣນ ໃຫ້ເນັ້ນຫາຈຸດຫຍໍ້ແລ້ວບາຍ ຈະປອດໄພກວ່າເນາະ. ອັນນີ້ໃນການເບິ່ງກາບຂອງການເທຣດທອງຄຳເນາະ. ສຳລັບຂ້ອຍເນາະ ການແນະນຳໃຫ້ມືໃໝ່ເນາະ ຖ້າວ່າເລີ່ມລົງທຶນເນາະ ຫຼືວ່າໃຜທີ່ຢາກເກັບເງິນເນາະ ໃຫ້ເນັ້ນເກັບເປັນທອງຄຳເນາະ ຢ່າຖືເປັນເງິນສົດເນາະ ຫຼືວ່າເປັນເງິນສະກຸນເງິນຕ່າງໆ ບໍ່ວ່າຈະເປັນເງິນບາດ ເງິນກີບເນາະ ເງິນໂດລາບໍເນາະ ໃຫ້ແນະນຳເອົາເງິນຈຳນວນນັ້ນໄປເກັບເປັນທອງຄຳຈະດີກວ່າເນາະ. ໃນໄລຍະຍາວເນາະ ທອງຄຳມັນຈະຕໍ່ສູ້ກັບເງິນເຟີ້ໄດ້ເນາະ ເພາະເມື່ອໃດເນາະ ທີ່ໄດ້ມີການພິມເງິນເນາະ ພິມເງິນອອກມາເລື້ອຍໆ ເຮັດໃຫ້ລາຄາທອງຄຳນັ້ນເຟີ້ ເອີຍ ບໍ່ແມ່ນ ເຮັດໃຫ້ລາຄາທອງຄຳນັ້ນຂຶ້ນເນາະ ຈາກເງິນເຟີ້ເດີທຸກຄົນເດີເນາະ. ຫຼາຍຄົນຍັງບໍ່ເຂົ້າໃຈເນາະ ແຕ່ວ່າຕາມທີ່ຂ້ອຍໄດ້ສຶກສາມາເນາະ ຖ້າວ່າຊ່ວງໃດທີ່ມີວິກິດເນາະ ມີສົງຄາມ ຫຼືວ່າຕົວຢ່າງໂຄວິດເນາະ ຈະໄດ້ມີການພິມເງິນອອກມາເນາະ ຈຳນວນຫຼາຍເນາະ ເຮັດໃຫ້ຈຳນວນເງິນນັ້ນເຟີ້ເນາະ ເຮັດໃຫ້ຊັບສິນທີ່ມີຈຳນວນນ້ອຍ ຫຼືວ່າຂຸດຄົ້ນໄດ້ຍາກ ຄືທອງຄຳນີ້ ເຮັດໃຫ້ລາຄາມັນເພີ່ມຂຶ້ນ ເພີ່ມຂຶ້ນຢູ່ເລື້ອຍໆເນາະ ສຳລັບທອງຄຳ. ໂອເຄ ໄປຕໍ່ມາເນາະ ຕໍ່ມາ ບາດນີ້ເນາະ ການເທຣດ binary option ເນາະ. ການເທຣດ binary option ແມ່ນຮູບແບບການລົງທຶນທີ່ເນັ້ນຄາດການທິດທາງລາຄາເນາະ ເອີ້ນວ່າຄາດການທິດທາງລາຄາເນາະ ຂອງສິນຊັບເນາະ ເຊັ່ນວ່າຄູ່ເງິນ ຫຼື ທອງຄຳ ພາຍໃນໄລຍະເວລາທີ່ກຳນົດໄວ້ລ່ວງໜ້າເນາະ. ມັນຖືກເອີ້ນວ່າ binary ເພາະມີຜົນລັບພຽງສອງຢ່າງ ຄືໄດ້ກຳໄລຕາມເປີເຊັນທີ່ກຳນົດ ແລະ ເສຍເງິນທຶນ 100% ໃນໄມ້ນັ້ນເນາະ. ນີ້ງ່າຍໆເນາະ ຖ້າວ່າທຸກຄົນເທຣດ BX Trade ຢູ່ຈະເຫັນເນາະ ວ່າມັນມີສອງທາງເລືອກ ມີຊື້ກັບຂາຍ ມີຂຽວກັບແດງເນາະ. ອັນນີ້ແຫຼະເຂົາເອີ້ນວ່າ binary option ເນາະ. Binary ນີ້ໝາຍເຖິງສອງເນາະ ສອງທາງເນາະ ຂຽວກັບແດງ ແລະກະ option ນີ້ຄືທາງເລືອກເນາະ ທາງເລືອກເນາະ. ສະຫຼຸບສີ່ຂໍ້ສັ້ນໆເນາະ ເນັ້ນທິດທາງເນາະ ບໍ່ສົນວ່າລາຄາຈະໄປທາງໃດເນາະ ຂໍແຕ່ໃຫ້ຖືກທາງເມື່ອໝົດເວລາ ເຫັນບໍ່? ຄືໃນກະດານເທຣດຂອງ BX Trade ກຳນົດເວລາມາ 30 ວິໃນໜຶ່ງແທ່ງທຽນເນາະ ເຮົາໄປຖືກທາງແລ້ວເນາະ 30 ວິຫັ້ນເນາະ ອາດຈະໄດ້ກຳໄລ. ສອງ ກຳນົດເວລາເນາະ ເປັນການເທຣດສູ້ກັບເວລາເນາະ ເໝາະສຳລັບການຫຼິ້ນສັ້ນເນາະ ເຫັນບໍ່ເນາະ. ສາມ ໄດ້ເສຍແນ່ນອນເນາະ ຮູ້ຜົນທັນທີວ່າຈະໄດ້ເທົ່າໃດ ແລະ ເສຍເທົ່າໃດເນາະ. ສີ່ ວິໄນສຳຄັນທີ່ສຸດເນາະ ຍ້ອນມັນເຮັດກຳໄລໄດ້ໄວເນາະ ຖ້າບໍ່ມີການຄຸມອາລົມ ອາດຈະເຮັດໃຫ້ລ້າງພອດໄດ້ງ່າຍທີ່ສຸດເນາະ. ນີ້ແຫຼະຄືການເທຣດ binary option ເນາະທຸກຄົນເນາະ ທຸກຄົນຮູ້ດີເລີຍເນາະ. ຄຳເຕືອນເນາະ binary option ເນາະ ມັກຈະຖືກເບິ່ງວ່າຄ້າຍຄືກັບການພະນັນເນາະ ຖ້າບໍ່ມີການວິເຄາະເນາະ ຄວນໃຊ້ເຕັກນິກການອ່ານກຣາຟເນາະ technical analysis ເຂົ້າມາຊ່ວຍສະເໝີ ເຫັນບໍ່ເນາະ. ອັນນີ້ຄື binary option ທຸກຄົນເນາະ ນີ້ເລີຍເນາະ ກໍຄືມີສອງທາງເລືອກເນາະ ມີຊື້ກັບຂາຍ ມີຂຽວກັບແດງເນາະ ແລ້ວກະແຕ່ລະກະດານເທຣດເນາະ ແຕ່ລະໂບຣກເກີມັນກະອອກແບບມາເນາະ ກຳນົດເວລາທີ່ແຕກຕ່າງກັນເນາະ. ຕາມທີ່ຂ້ອຍໄດ້ເທຣດໄດ້ສຶກສາມາກະມີຫຼາຍໆເນາະ ຄືທີ່ຜ່ານມາກະເນາະ ວ່າຈະເປັນ IQ Option ເນາະ ຂອງຕ່າງປະເທດເນາະ ຕ່າງປະເທດກະຄົນຕ່າງປະເທດນິຍົມເນາະ BX Trade ເນາະ FT Trading ກະດານເທຣດມັນກະມີຫຼາຍເນາະ ແຕ່ວ່າເຮົາກໍສຶກສາເບິ່ງຕົວໃດໂອເຄເຮົາກໍເທຣດເນາະ. ຕາມທີ່ຂ້ອຍເຄີຍເທຣດມາກໍ FT Trading ກໍເຄີຍເທຣດເນາະ ແຕ່ວ່າປິດໂຕລົງໄປແລ້ວເນາະ. ແລ້ວກໍໃນ ນະ ປັດຈຸບັນກໍເທຣດການເທຣດຂອງ BX Trade ເນາະ ກໍເທຣດໃນຮູບແບບ Binary Option ເນາະ ມັນມີເວລາທີ່ກຳນົດເນາະ ເຮົາຮູ້ຜົນໃນພາຍໃນເວລາເນາະ 30 ວິທີ່ກຳນົດມາເນາະ. ໂອເຄ ຕົວນີ້ສຳລັບ Binary Option ເນາະ. ໄປໜ້າຕໍ່ໄປ ບາດນີ້ປັດໄຈທີ່ມີຜົນເນາະ ຕໍ່ລາຄາທອງຄຳ. ອັນນີ້ຄືປັດໄຈທີ່ມີຜົນຕໍ່ລາຄາທອງຄຳ. ໜຶ່ງ ປັດໄຈດ້ານເສດຖະກິດເນາະ ທອງຄຳມັກຈະເຄື່ອນທີ່ສວນທາງກັບສະພາບເສດຖະກິດເນາະ. ຄ່າເງິນໂດລາເນາະ ເປັນປັດໄຈສຳຄັນທີ່ສຸດ. ຖ້າເງິນໂດລາແຂງຄ່າ ທອງຄຳຈະລົງ, ຖ້າໂດລາອ່ອນຄ່າ ທອງຄຳຈະຂຶ້ນເນາະ. ອັດຕາດອກເບ້ຍ ທະນາຄານກາງເຟດຂຶ້ນດອກເບ້ຍ ຄົນຈະຫັນໄປຝາກເງິນຫຼາຍຂຶ້ນ ເຮັດໃຫ້ລາຄາທອງຄຳນັ້ນລົງເນາະ. ອັດຕາເງິນເຟີ້ ເມື່ອເຂົ້າຂອງແພງຂຶ້ນເນາະ ເງິນເຟີ້ສູງເນາະ ຄົນຈະຊື້ທອງຄຳເພື່ອຮັກສາມູນຄ່າເງິນ ເຮັດໃຫ້ລາຄາທອງຄຳນັ້ນຂຶ້ນເນາະ. ປັດໄຈດ້ານການເມືອງ ເຫັນບໍ່ເນາະ ທອງຄຳຖືກມອງວ່າເປັນຊັບສິນປອດໄພເນາະ safe haven ເຊັ່ນວ່າສົງຄາມ ແລະ ຄວາມຂັດແຍ່ງເນາະ. ເມື່ອເກີດສົງຄາມ ຫຼື ຄວາມບໍ່ສະຫງົບລະຫວ່າງປະເທດ ນັກລົງທຶນຈະຍ້າຍເງິນຈາກຫຸ້ນທີ່ສ່ຽງເນາະ ມາໃສ່ທອງຄຳ ເຮັດໃຫ້ລາຄາພຸ່ງຂຶ້ນແຮງເນາະ. ຄວາມບໍ່ໝັ້ນຄົງຂອງລັດຖະບານເນາະ ວິກິດການທາງການເມືອງໃນປະເທດມະຫາອຳນາດມັກຈະສົ່ງຜົນບວກຕໍ່ລາຄາທອງຄຳສະເໝີເນາະ. ບາດນີ້ຄວາມຕ້ອງການເນາະ demand supply ແນ່ນອນເນາະ ກົນໄກຕະຫຼາດພື້ນຖານ ຄວາມຕ້ອງການເນາະ ໃນອຸດສາຫະກຳ ຫຼື ເຄື່ອງປະດັບເນາະ ປະເພດໃຫຍ່ເນາະ ປະເທດໃຫຍ່ ຢ່າງເຊັ່ນ ຈີນ ແລະ ອິນເດຍ ມີຄວາມຕ້ອງການທອງຄຳສູງຫຼາຍໃນຊ່ວງເທດສະການ ເຫັນບໍ່ເນາະ. ທະນາຄານກາງ ຖ້າທະນາຄານກາງຕ້ອງການ ທະນາຄານກາງຂອງແຕ່ລະປະເທດເນາະ ແຫ່ກັນຊື້ທອງຄຳເນາະ ເຂົ້າຄັງສຳຮອງຫຼາຍຂຶ້ນ ລາຄາທອງຄຳກໍຈະເພີ່ມຂຶ້ນສູງເນາະ. ບາດນີ້ປະລິມານການຜະລິດເນາະ ຖ້າການຂຸດຄົ້ນບໍ່ຄຳເນາະ ເຮັດໄດ້ຍາກ ຫຼື ມີຕົ້ນທຶນສູງຂຶ້ນ ກໍຈະສົ່ງຜົນໃຫ້ລາຄາທອງຄຳນັ້ນຂຶ້ນແຮງເນາະ. ອັນນີ້ຄືສາມປັດໄຈໃນການທີ່ມີຜົນເນາະ ຕໍ່ລາຄາຂອງທອງຄຳເນາະ. ຕາມນີ້ເລີຍເນາະທຸກຄົນເນາະ. ໂອເຄ ຂໍ້ຕໍ່ມາ ອັນນີ້ການເທຣດຄູ່ເງິນເນາະ currency ເນາະ ການເທຣດຄູ່ເງິນເນາະ major ເນາະ minor ແລ້ວກະ exotic ເນາະ ຕົວນີ້ exotic ເນາະ ຄູ່ເງິນຫຼັກເນາະ major pair ເນາະ ຕົວນີ້ຄູ່ເງິນສຳຮອງ ແລ້ວກະຄູ່ເງິນແປກໃໝ່ເນາະ. ເອົາງ່າຍໆເນາະ ສຳລັບຄຳພາສາອັງກິດນີ້ເນາະ ຫຼັກໆໃຫ້ທຸກຄົນຈື່ເປັນພາສາລາວເນາະ ຄູ່ເງິນຫຼັກເນາະ. ຄຸນລັກສະນະເປັນຄູ່ເງິນທີ່ໄດ້ຮັບຄວາມນິຍົມສູງສຸດໃນໂລກເນາະ ມີສະພາບຄ່ອງຫຼາຍທີ່ສຸດ ແລະ ມີຄ່າທຳນຽມເນາະ ທີ່ຕ່ຳເນາະ. ທຸກຄູ່ເງິນຕ້ອງມີເງິນໂດລາສະຫະລັດເນາະ ປະກອບຢູ່ສະເໝີ ຢ່າງເຊັ່ນວ່າເນາະ ຢູໂຣ USD ເຫັນບໍ່ເນາະ ເງິນໂດລາ ເງິນເຢນຍີ່ປຸ່ນເນາະ ເງິນປອນອັງກິດ ເຫັນບໍ່ເນາະ. ບາດນີ້ຄູ່ເງິນຮອງເນາະ ຄູ່ເງິນຮອງ ຄຸນລັກສະນະເປັນຄູ່ເງິນທີ່ບໍ່ມີ USD ປະກອບເນາະ ແຕ່ວ່າຍັງຄົງຢູ່ໃນການຈັບຄູ່ລະຫວ່າງສະກຸນເງິນດ້ວຍກັນເນາະ ຍັງມີສະພາບຄ່ອງດີ ແຕ່ອາດຈະມີຄ່າທຳນຽມເນາະ ຄ່າທຳນຽມສູງກວ່າຄູ່ເງິນຫຼັກເດີເນາະ. ຍົກຕົວຢ່າງໃສ່ເນາະ ຢູໂຣ ເງິນເຢນເນາະ ເງິນປອນອັງກິດ ເງິນເຢນເນາະ. ບາດນີ້ຄູ່ເງິນແປກໃໝ່ເນາະ ລັກສະນະເປັນຄູ່ເງິນທີ່ມີສະກຸນເງິນຫຼັກເນາະ ຈັບຄູ່ກັບສະກຸນເງິນຂອງແຕ່ລະປະເທດພວມພັດທະນາເນາະ ມີສະພາບຄ່ອງຕ່ຳເນາະ ມີຄ່າທຳນຽມສູງຫຼາຍ ແລະ ມີຄວາມຜັນຜວນຮຸນແຮງເນາະ ຢ່າງເຊັ່ນວ່າ ໂດລາໄທ ບາດເນາະ ບາດໄທ ຢູໂຣເນາະ ລີຣາຕຸຣກີ ລີຣາຕຸຣກີເນາະ ເງິນໂດລາ ແຣນອາຟຣິກາໃຕ້ເນາະ ປະມານນີ້ເນາະ. ສຳລັບການເທຣດຄູ່ເງິນເນາະ ໃນ Forex ນີ້ ຈະແນ່ນອນເນາະ ຈະຮູ້ດີເລີຍແຫຼະ ແຕ່ວ່າຂ້ອຍກໍບໍ່ໄດ້ຄ່ອຍເທຣດ Forex ເນາະ ກໍເລີຍມີຄວາມຮູ້ບໍ່ຫຼາຍແດ່ເນາະ ສຳລັບການເທຣດຄູ່ເງິນ. ໂອເຄ ໜ້າຕໍ່ໄປ ບາດນີ້ ຍຸດທະສາດການເທຣດປະຈຳວັນ Day Trading ແລະ ການເທຣດໄລຍະຍາວເນາະ Swing Trading ເນາະ. ນີ້ຄືການປຽບທຽບສອງຍຸດທະສາດການເທຣດທີ່ເປັນທີ່ນິຍົມເນາະ ເພື່ອໃຫ້ທ່ານເລືອກແບບທີ່ເໝາະກັບໄລຍະເວລາ ແລະ ຈິດວິທະຍາຂອງຕົນເອງເນາະ. ໜຶ່ງ ການເທຣດປະຈຳວັນ Day Trading. ແມ່ນການຊື້ ແລະ ຂາຍໃຫ້ຈົບພຽງໃນມື້ດຽວເນາະ ໂດຍບໍ່ຖືອໍເດີຂ້າມຄືນເນາະ. ໄລຍະເວລານີ້ເນັ້ນກຣາຟໄລຍະສັ້ນເນາະ 5 ນາທີ 15 ນາທີ ຫຼືວ່າ 1 ຊົ່ວໂມງ. ລັກສະນະຕ້ອງເຝົ້າຈໍຕະຫຼອດເນາະ ເພື່ອຫາຈຸດເຂົ້າອອກທີ່ໄວເນາະ. ເປົ້າໝາຍເກັບກຳໄລເລັກໆນ້ອຍໆ ແຕ່ຫຼາຍຄັ້ງຕໍ່ມື້ເນາະ. ເໝາະກັບຄົນທີ່ມີເວລາວ່າງໃນຊ່ວງຕະຫຼາດສະວິງແຮງເນາະ ແລະ ມັກຄວາມຕື່ນເຕັ້ນເນາະ. ສອງ ການເທຣດໄລຍະຍາວ ຫຼືວ່າ Swing Trading ເນາະ ແມ່ນການຖືອໍເດີໄວ້ຫຼາຍມື້ ຫຼື ຫຼາຍອາທິດ ເພື່ອລໍໃຫ້ລາຄາວິ່ງຂຶ້ນໄປຕາມແນວ ຫຼືວ່າເທຣນໃຫຍ່. ໄລຍະເວລາເນັ້ນກຣາຟໄລຍະ 4 ຊົ່ວໂມງ, 1 ມື້ ຫຼືວ່າ 1 ອາທິດ. ລັກສະນະບໍ່ຕ້ອງເຝົ້າຈໍຕະຫຼອດເວລາເນາະ. ວິເຄາະພຽງມື້ໜຶ່ງ ຫຼືວ່າມື້ໜຶ່ງ ໜຶ່ງຫາສອງຄັ້ງເນາະ. ເປົ້າໝາຍເກັບກຳໄລເປັນຄື້ນໃຫຍ່ເນາະ ຫຼືວ່າ Big Move ເນາະ. ເໝາະກັບຄົນທີ່ມີວຽກປະຈຳ, ບໍ່ມີເວລາເບິ່ງກຣາຟຕະຫຼອດເນາະ ແລະ ມັກຄວາມສະຫງົບ. ສະຫຼຸບສີ່ຂໍ້ສັ້ນໆເນາະ, Day Trading ຈົບໃນມື້ເນາະ, ເຝົ້າຈໍຫຼາຍ ກຳໄລໄວ. Swing Trading ເນາະ, ຖືຂ້າມຄືນ, ເຝົ້າຈໍນ້ອຍ, ກຳໄລຄ່ຳໃຫຍ່ເນາະ. ຄວາມເຄັ່ງຕຶງເນາະ, Day Trade ເນາະ ຈະມີຄວາມກົດດັນສູງກວ່າ Swing Trade ເນາະ. ການເລືອກເນາະ, ເລືອກຕາມໄລຟ໌ສະໄຕລ໌ ແລະ ເວລາທີ່ທ່ານມີແທ້ໆເນາະ. ອັນນີ້ແມ່ນຍຸດທະສາດການເທຣດເນາະ. ຫຼັກໆກະມີສອງແບບນີ້ແຫຼະເນາະ, ເທຣດໄລຍະສັ້ນ ໄລຍະຍາວ. ໂອເຄ ສຳລັບບົດທີຫົກກະຖືວ່າເບິດໄປເນາະ, ບົດທີຫົກກະຖືວ່າເບິດໄປແລ້ວເນາະ. ປະມານນີ້ເນາະ, ຈະເວົ້າເຖິງສາມຕະຫຼາດເນາະ ທີ່ຄົນນິຍົມເນາະ ເທຣດ ກະຄືຈະມີທອງຄຳ, Forex ແລ້ວກະ Binary Option ເນາະ. ອັນນີ້ກະເປັນຂໍ້ມູນຄວາມຮູ້ເບື້ອງຕົ້ນເນາະ, ຫວັງວ່າທຸກຄົນຈະພໍເຂົ້າໃຈແດ່ແລ້ວເນາະ ວ່າມີຫຍັງເນາະທີ່ເປັນປັດໄຈໃຫ້ລາຄາເນາະ ທອງຄຳຂຶ້ນລົງເນາະ ຫຼືວ່າ Binary Option ເນາະ ແມ່ນແບບໃດເນາະ ຫຼືວ່າ Forex ແມ່ນການເທຣດແບບໃດເນາະ. ອັນນີ້ກະເປັນຄວາມຮູ້ຄ່າວໆ, ຖ້າວ່າທຸກຄົນສົນໃຈກະສາມາດເສີດເນາະ ຫາຂໍ້ມູນເພີ່ມເຕີມໄດ້ເນາະ, ທີ່ຂ້ອຍຮວບຮວມມາກະປະມານນີ້ເນາະ. ໂອເຄທຸກຄົນເນາະ, ສຳລັບບົດນີ້ກະຖືວ່າຈົບໄປເນາະ, ຂ້ອຍກະໄດ້ລົງຄລິບໄປຫຼາຍບົດແລ້ວເນາະ, ຕັ້ງແຕ່ບົດທີໜຶ່ງ ບົດທີສອງ ທີສາມ ທີສີ່ ທີຫ້າ ທີຫົກແລ້ວເນາະ, ກະໃກ້ຊິເບິດເນາະ 10 ບົດຕາມທີ່ກຳນົດເນາະ, ຕາມທີ່ໄດ້ວາງແຜນມາເນາະ ວ່າຈະເຜີຍແຜ່ລົງໄປໃຫ້ຄົບ 10 ບົດເນາະ, ແຕ່ວ່າຕອນນີ້ກະຍັງບໍ່ຄົບເທື່ອເນາະ, ຍັງເປັນບົດທີ 10 ເນາະ ຫຼືວ່າບົດສຸດທ້າຍເນາະ. ສຳລັບບົດທີເຈັດ ທີແປດ ທີເກົ້າ ກະໄດ້ທຳການເຜີຍແຜ່ເນາະ ຫຼືວ່າສອນທີມງານເນາະ ແບ່ງປັນໃຫ້ທີມງານໄປແລ້ວເນາະ. ຍັງເນາະ ຍັງບົດທີເຈັດກັບບົດທີ 10 ເນາະ. ຕໍ່ໄປເນາະ ຈະເປັນລະດັບທີສີ່ເນາະ ການຄຸ້ມຄອງຄວາມສ່ຽງເນາະ. ໂອເຄ ສຳລັບບົດນີ້ເນາະທຸກຄົນເນາະ ກະມີປະມານນີ້ເນາະ, ຖືວ່າຂອບໃຈທຸກຄົນທີ່ໄດ້ຮັບຊົມເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີ ເພື່ອທີ່ຈະບໍ່ພາດຄລິບຄວາມຮູ້ທີ່ຂ້ອຍຈະເອົາມາເຜີຍແຜ່ໃຫ້ກັບທຸກຄົນເນາະ. ໂອເຄ ກະຢ້ຳວ່າທຸກໆການລົງທຶນມີຄວາມສ່ຽງ, ໃຫ້ທຸກຄົນສຶກສາໃຫ້ມັນດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ. ໂອເຄ ບາຍບາຍ.